ເມືອງຈຳປາສັກເປີດບັ້ນຝຶກອົບຮົມສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປະຈຳປີ 2025. ວັນທີ 20 ຕຸລານີ້, ເມືອງຈຳປາສັກໄດ້ຈັດພິທີເປີດບັ້ນຝຶກອົບຮົມສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ກອງປະຊຸມແມ່ນໄດ້ຈັດຂຶ້ນຢູ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ສຸລິຍັນ ທອງສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ມີຫົວໜ້າຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂັ້ນເມືອງ, ມີບັນດາຄູຝຶກ, ນັກສຳມະນາກອນ, ນັກເດີນສຳຫຼວດ ແລະ ນັກກວດກາ ພ້ອມດ້ວຍແຂກເຊີນເຂົ້າຮ່ວມ. ໃນພິທີ, ທ່ານ ສຸທະສິດ ບຸບຜາວົງ ຮອງປະທານແນວລາວສ້າງຊາດເມືອງ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ສະບັບເລກທີ 146/ຄປມຈສ ລົງວັນທີ 26 ກັນຍາ ປີ 2025 ວ່າດ້ວຍການແຕ່ງຕັ້ງຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂັ້ນເມືອງ. ຜ່ານຂໍ້ຕົກລົງເລກທີ 147/ຄປມຈສ ລົງວັນທີ 29 ກັນຍາ ປີ 2025 ວ່າດ້ວຍການແຕ່ງຕັ້ງບຸກຄະລາກອນເຂົ້າເປັນນັກເດີນສຳຫຼວດ, ນັກກວດກາ ແລະ ຄູຝຶກຂັ້ນເມືອງ. ສຳລັບການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ຂັ້ນເມືອງ ມີຄູຝຶກແປດທ່ານ, ນັກກວດກາ 13 ທ່ານ ແລະ ນັກເດີນສຳຫຼວດ 111 ທ່ານ. ໂອກາດນີ້, ທ່ານ ສຸລິຍັນ ທອງສະຫວັນ ຮອງປະທານຄະນະກຳມະການປົກຄອງເມືອງ ກ່າວເປີດບັ້ນຝຶກອົບຮົມໃນຄັ້ງນີ້ວ່າ, ວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄົບຮອບ 10 ປີໄດ້ ຈຶ່ງໄດ້ມີການຈັດຕັ້ງປະຕິບັດສຳຫຼວດເທື່ອໜຶ່ງ ເພື່ອເປັນການເກັບກຳສະຖິຕິພົນລະເມືອງລາວ ແລະ ຕ່າງປະເທດທີ່ດຳລົງຊີວິດຢູ່ລາວ, ສະພາບການຂະຫຍາຍຕົວຂອງພົນລະເມືອງ ແລະ ສະພາບທີ່ຢູ່ອາໄສຂອງພົນລະເມືອງ, ຂໍ້ມູນພື້ນຖານຂອງພົນລະເມືອງລາວກ່ຽວກັບການສຶກສາ, ສາທາລະນະສຸກ, ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ, ສະພາບຄວາມພິການ ແລະ ສະພາບການຍົກຍ້າຍຂອງພົນລະເມືອງ, ສະພາບກຳລັງແຮງງານ, ການມີວຽກເຮັດງານທຳ, ການສ້າງຖານຂໍ້ມູນໃຫ້ແກ່ການຄາດຄະເນພົນລະເມືອງໃນການສຳຫຼວດສຳມະໂນຄົວ ແລະ ຂຶ້ນທະບຽນພົນລະເມືອງ, ສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານສະຖິຕິດ້ານຕ່າງໆ ໃຫ້ມີຄວາມຄົບຖ້ວນສົມບູນຍິ່ງຂຶ້ນ, ໃຫ້ທຽບທັນກັບພາກພື້ນ ແລະ ສາກົນ, ລວມທັງສຳຫຼວດຂໍ້ມູນທາງດ້ານເສດຖະກິດ, ສະພາບທ່າອ່ຽງດ້ານສັງຄົມ ແລະ ຄວາມສະເໝີພາບຍິງຊາຍ, ເຊິ່ງທົ່ວເມືອງຈຳປາສັກປະກອບມີຫ້າກຸ່ມ 73 ບ້ານ. ພ້ອມນີ້, ຮອງປະທານຄະນະກຳມະການປົກຄອງເມືອງກ່າວຕື່ມອີກວ່າ, ສຳລັບການຝຶກອົບຮົມຄັ້ງນີ້ຈະດຳເນີນໄປເປັນເວລາ 10 ວັນ, ເລີ່ມແຕ່ວັນທີ 20 ຫາ 30 ຕຸລາ ຈຶ່ງຈະສຳເລັດ.